ຄິດຮອດເພິ່ນຢູ່ບໍ່? ຮະ? ຄິດຮອດເພິ່ນຢູ່ບໍ່ວະ? ເອີ ກໍຄິດຮອດຢູ່. ຄິດຮອດແຕ່ກອດບໍ່ໄດ້ບໍ່? ຄິດຮອດກອດບໍ່ໄດ້ ຄືແບບເພງເລີຍໄປ ແບບເພງເຂົາເວົ້າ ຖືກເພງເຂົາແຕ່ງເພງເນາະ. ເຈົ້າ ເຈົ້າ. ຄິດຮອດແຕ່ກອດບໍ່ໄດ້ເນາະ. ເຈົ້າ. ໄປແຕ່ງຕົວເວົ້ານີ້ຮະ. ເພິ່ນໄປແຕ່ງຕົວແລ້ວພີ່ນ້ອງ ເພິ່ນຈະໄປຫາຜູ້ສາວ ຊິສົ່ງໜໍ່ໄມ້ ຊິເອົາໜໍ່ໄມ້ໃຫ້ຜູ້ສາວແກງ. ສະບາຍດີ ສະບາຍດີ. ເຮັດຫຍັງນະ? ຊິເຮັດຫຍັງນະ? ອັນຊອມໜໍ່ໄມ້. ເອົາໄປໃສໜໍ່ໄມ້ນະ? ໜໍ່ໄມ້ນະ ເອົາໄປແກງ. ໄປຝາກຜູ້ສາວບໍ່? ເຈົ້າ ເຈົ້າ. ປາເທີ ອັນນີ້ຍອດບັກບວບ. ໂອ້ໂຕ ຈັ່ງແມ່ນເຈົ້າ ໜໍ່ໄມ້ສອງສາມຍອດສັ້ນໆ ຈັ່ງແມ່ນເຈົ້າເອົາໃຈຜູ້ສາວຄັກເນາະ. ປາ ໜໍ່ໄມ້ສັງໄພບໍ່? ເອີ ແມ່ນແຫຼະ. ປູກເອງບໍ່ ຫຼືໄປໃຫ້? ປູກເອງຫັ້ນແຫຼະ ເຮົາປູກແຕ່ກີ້ພຸ້ນ. ເອີ ຂອງເຈົ້າເອງໄດ້ປູກເນາະ ຜັກຫວໍນີ້. ເຈົ້າຂອງແຫຼະປູກ ບໍ່ແມ່ນຄົນອື່ນດອກ. ບໍ່ແມ່ນໄປເອົາຂອງເຂົາ. ບໍ່. ຈະໄປເອົາຂອງພີ່ນ້ອງ ບໍ່ແມ່ນບໍ່? ຂອງເຮົາເອງ ເຮົາປູກ. ໂອ້ ປູກໄດ້ຈັກກໍ? ຮະ? ຈັກກໍນະ? ສາມກໍ. ມັນບໍ່ທັນຄົນ. ເອີ ເຂົາເອົາ ຊິແມ່ນວານນີ້ ເຮົາບໍ່ໄດ້ເຂົ້າສອງມື້ແລ້ວ. ໂດຍ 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 ໂດຍ. ເຮົາເຈັບແຂນແລ້ວເຮົາກໍຢ່າ. ເອີ ໂທ້ ເພິ່ນເກັບໜໍ່ໄມ້ຊິໄປຝາກຜູ້ສາວ ຄືບໍ່ເອົາອັນນີ້ມັນນະ ບໍ່ເອົາບໍ່ອັນນີ້ມັນນະ? ໂອ້ຍ ມັນແກ່. ແກ່ບໍ່? ແກ່ ແກ່. ໄດ້ຈັກຍອດ ໄດ້ຈັກຍອດໜໍ່ໄມ້ຫະ? ໄດ້ຈັກຍອດ? ສາມສີ່ຍອດ. ສາມສີ່ຍອດ ເອົາມາເບິ່ງດູ ພໍແກງຢູ່ບໍ່? ໂອ້ ໄປຝາກຜູ້ສາວ ປາຫ່ຽວເນາະ ບໍ່ໄດ້ໄປດົນເຕີບເລີຍນະເນາະ. ເຈົ້າ ເຈົ້າ. ຈັກມື້ແລ້ວ ແຕ່ບໍ່ໄດ້ໄປຫາເພິ່ນນີ້? ໂອ້ຍ ຫຼາຍມື້ແລ້ວໃດ໋. ຮອດແລ້ວບໍ່ອາທິດໜຶ່ງ? ຮອດເດ້ເນາະ. ຈັ່ງຫວະ ດົນເຕີບ ຮອດແລ້ວອາທິດໜຶ່ງເນາະ. ກໍເລີຍບໍ່ໄດ້ໄລ່ ຈັກແມ່ນຊິຈັກມື້. ຄິດຮອດເພິ່ນຢູ່ບໍ່? ຮະ? ຄິດຮອດເພິ່ນຢູ່ບໍ່ວະ? ເອີ ກໍຄິດຮອດຢູ່. ຄິດຮອດແຕ່ກອດບໍ່ໄດ້ບໍ່? ຄິດຮອດກອດບໍ່ໄດ້ ຄືແບບເພງເລີຍໄປ ແບບເພງເຂົາເວົ້າ ຖືກເພງເຂົາແຕ່ງເພງເນາະ. ເຈົ້າ ເຈົ້າ. ຄິດຮອດແຕ່ກອດບໍ່ໄດ້ເນາະ. ເຈົ້າ. ໄປແຕ່ງຕົວເວົ້ານີ້ຮະ. ເພິ່ນໄປແຕ່ງຕົວແລ້ວພີ່ນ້ອງ ເພິ່ນຈະໄປຫາຜູ້ສາວ ຊິສົ່ງໜໍ່ໄມ້ ຊິເອົາໜໍ່ໄມ້ໃຫ້ຜູ້ສາວແກງ. ຮະ? ເບິ່ງຜູ້ຍັງຊິແວ່ເຮືອນຢູ່ລະຫວາ. ເອີ ແວ່ແລ້ວ. ເຈົ້າຊິບໍ່ອາບນ້ຳບໍ່? ເພິ່ນຊິແຕ່ງຕົວໄປຫາຜູ້ສາວເພິ່ນ ໄດ້ເຮືອນເພິ່ນພີ່ນ້ອງ. ເຮືອນກໍບ່າວນ້ອມນັ້ນແຫຼະເຮັດໃຫ້ເພິ່ນຢູ່ພີ່ນ້ອງ. ເມື່ອກ່ອນກໍເພິ່ນນອນຍັງຂີ້ດິນເດ້ ຕຸເມຍ ເຮັດກະທ່ອມນ້ອຍໆ ພໍໄດ້ຢູ່ໃນເຝົ້າສວນເພິ່ນ. ເພິ່ນກໍປູກໝາກກ້ວຍພີ່ນ້ອງເອີຍ. ນີ້ ຊີວິດການເປັນຢູ່ຂອງຕຸເມເພິ່ນ ເພິ່ນປູກໝາກກ້ວຍ ເບິ່ງ ເຫັນບໍ່ ສວນກ້ວຍເພິ່ນ ເພິ່ນມີຕຽງ ແຕ່ເພິ່ນບໍ່ໄດ້ນອນໃນຕຽງເພິ່ນ ເພິ່ນນອນກັບພື້ນເລີຍ. ເພິ່ນປູກກ້ວຍ ເປັນຕາຢູ່ເດ້ ສວນຕຸເມນີ້ເຢັນພີ່ນ້ອງ ມີຕົ້ນໄມ້ໃຫຍ່ ໂອ້ ມີຕົ້ນໄມ້ໃຫຍ່ ແລ້ວກໍມີນ້ຳສ້າງເດີ ທາງພຸ້ນຈ້າງເຂົາຂຸດໂອ້ ແຕ່ວ່ານ້ຳບົກພີ່ນ້ອງເອີຍ ຂຸດບໍ່ເຖິງນ້ຳ ພໍດີເຖິງນ້ຳກໍຢ່າ ເພາະວ່າຂຸດຊ່ວງເດືອນ 4 ພີ່ນ້ອງ ນ້ຳມັນລົງອີກແລ້ວລະ ບໍ່ມີນ້ຳໃຊ້ຊຸນີ້ຊຸມື້ນີ້. ອັນນີ້ຄືຫຍ້າລາວເອົາໄວ້ກ່ຽວມຸງກະທ່ອມ ຊິເຮັດກະທ່ອມຢູ່ເພິ່ນວ່າ. ໂທ້ ແນະ ສວນລາວເບິ່ງດູພີ່ນ້ອງ ລາວປູກຫຍັງເດ້ ເຕັມໂພນນະ ລາວຂຸດໂພນປູກພີ່ນ້ອງ. ນີ້ແຫຼະ ລາວຢູ່ແບບນີ້ ຊີວິດເປັນຢູ່ຂອງລາວນີ້ ນອນເຢັນໃນຮົ່ມໄມ້ນົມຕອກນີ້. ໂອ້ຍ ເບິ່ງນີ້ ແປນຄັກເລີຍລາວເຮັດພີ່ນ້ອງ. ໂອ້ ເດີ່ນເຮືອນລາວ ມີຈັກກະຍານສອງຄັນ ເດ້ຄັນໜຶ່ງພີ່ນ້ອງ ພຸ້ນຄັນໜຶ່ງທີ່ລາວໃຊ້ຢູ່ຊຸມື້ ຄັນນັ້ນພີ່ນ້ອງ ຢູ່ໃນຮົ່ມໄມ້ພຸ້ນ. ເພິ່ນກຳລັງແຕ່ງຕົວພີ່ນ້ອງ ລໍລຸ້ນນຳກັນວ່າເພິ່ນຊິໄປຫາ ບໍ່ແມ່ນ ຊິໄປສົ່ງໜໍ່ໄມ້ໃຫ້ຜູ້ສາວພີ່ນ້ອງເອີຍ ມື້ນີ້. ໂອ້ ເຮືອນຕຸເມ ເຮັດໃຫ້ພໍໄດ້ຢູ່ພີ່ນ້ອງ ແຕ່ເພິ່ນກໍຊື້ເສົາໄມ້ແລະເສົາປູນ 12 ຕົ້ນ ບໍ່ແມ່ນ ເກົ້າຕົ້ນພີ່ນ້ອງ. ເພິ່ນວ່າຊິປູກໃໝ່ ແຕ່ວ່າລໍລູກຊາຍເພິ່ນມາປູກ ຕອນນີ້ລູກຊາຍເພິ່ນຍັງໄປຫາເງິນຢູ່ກຸງເທບພີ່ນ້ອງ. ໂອ້ ເບິ່ງເດີ່ນເຮືອນເພິ່ນ ແປນເອີດເຕີດເຮັດຄັກ ຄົນມັກສະອາດເດ້ ຕຸເມ ບໍ່ແມ່ນທຳມະດາ. ມັນທຳມະດາເດ້ ຕູ້ມີຄົນມັກສະອາດ ມັກລຽບຮ້ອຍ. ລໍລຸ້ນນຳກັນວ່າລາວກຳລັງຂຶ້ນແຕ່ງຕົວພີ່ນ້ອງ ແປັບໜຶ່ງ. ປ້າໂທ້ ເພິ່ນໄດ້ຫຍັງມາແລ້ວພີ່ນ້ອງ ເພິ່ນກຽມເຄື່ອງຂອງຈະໄປຝາກຜູ້ສາວເພິ່ນ ແມ່ໃຫຍ່ຫ່ຽວພີ່ນ້ອງ. ຖ້າໄປແລ້ວຕ້ອງມີໂລດຂອງຝາກ ຖ້າບໍ່ມີນະເພິ່ນຈະບໍ່ໄປເດີພີ່ນ້ອງ. ເພິ່ນເອົາໃຈໃສ່ຄັກ ບໍ່ຮູ້ວ່າຈະໄດ້ເປັນເມຍ ຫຼືຈະໄດ້ເປັນໝູ່ເປັນຄູ່ກໍບໍ່ຮູ້ພີ່ນ້ອງ. ລໍລຸ້ນນຳກັນ ແຕ່ຕູ້ມີນີ້ ຄືມັກຄືບໍ່ມັກຈັກຈັ່ງໃດ ເຮົາກໍບໍ່ເຂົ້າໃຈ ຜູ້ສາວຈົນວ່າໃຫ້ໄປສູ່ແລ້ວພຸ້ນ. ປາກ ຄືມັນໜັກແທ້ຫຍາ ຄືມັນໜັກແທ້ຫຍາ. ມັກໄທເນົ່ານີ້ ຖ້າມື້ໃດກໍບໍ່ມາ ມື້ໃດກໍມາ ໄປມັນຫ່ວງມັນແລ້ວ. ມີໝາກໄຜ່ອີກຕິ? ເອີ ມັນບໍ່ເນົ່າມັນແລ້ວບໍ່? ບໍ່ ຍັງໜ້ອຍໜຶ່ງ. ມັນບໍ່ເນົ່າບໍ່? ຍັງດີ ບໍ່ເນົ່າປານໃດ. ກິນໄດ້ຢູ່ບໍ່? ເອີ ໄດ້ຢູ່. ຢ່າບອກແລ້ວເອົາຂອງເນົ່າໄປຝາກເຂົາເສຍໄດ໋. ເອົາເພິ່ງໄວ້ ຊິໄປຖ່າຍນະບໍ່ເຮີ້ຍ? ຮະ? ໄປຖ່າຍເຂົາ ເຂົາ ຜູ້ນີ້ເຂົາເວົ້າຫົວໄດ໋. ເປັນຫຍັງ? ມັນຫ່ວງ ມັນຝົນຕົກຫວ່າງແຮງໆຫັ້ນ. ຈະເປັນໄປຈັງ ໄດ້ຂອງຝາກ ໄດ້ຂອງມາຝາກຜູ້ສາວກໍດີແລ້ວຫວາ. ຫາຍາກເດ້. ແຕ່ເລືອກແລ້ວເຮົາກໍບອກເຂົາແຫຼະ ຢູ່ຕິໄດ໋. ເພິ່ນມີໝາກໄຜ່ ໝາກແງວ ຈະໄປຝາກແມ່ໃຫຍ່ຫ່ຽວ ມີໜໍ່ໄມ້ພີ່ນ້ອງ. ເອົາໄປມາຈົນມັນຫ່ວງຊື່ໆເນາະ. ຫ່ວງຊື່ໆຕິ ຕອນນີ້ໝົດແລ້ວບໍ່? ຮະ? ໝົດແລ້ວບໍ່? ໝົດແລ້ວ ບາດນີ້ບໍ່ມີດອກ ບາດນີ້ນັ້ນ ຄັນບໍ່ປີໜ້າ ປີຊິມາພຸ້ນ. ກໍບອກຜູ້ສາວວ່າລໍກິນປີໜ້າເດີ. ເອີ ອ່ະ ກ່ອນ ຖ້າຫາກໄມ້ກ່ອນ. ວ່າມັນເປັນຈັ່ງໃດ ເຮັດຕະບິດ ມັນເປັນ ຈັກມັນມີແນວເຮັດບໍ່? ຈັກແລ້ວ ຍັງວ່າຄັນ ຍັງວ່າຄັນ ຈົນເກົາເບິ່ງແດ່ ຈົນບາດເບິ່ງນີ້ ເຮົາເກົານີ້ ນີ້ເລັບເຮົາຖືກນີ້. ຄັນ ມັນເປັນຄັ້ງດຽວນະບໍ່? ບັກໃຫຍ່ ເອີ ຄັ້ງດຽວເລີຍ ມັນຊິເປັນຫຍັງອັນນີ້ຫະ? ແລ້ວບໍ່ເຫັນຫົວກະດູກປານນັ້ນນະ. ຈັກມັນຊິໄປຫາຜູ້ສາວ ຈັກມັນຊິເຊົາກໍບໍ່ຈັກ. ຈັກແລ້ວ ຈັກແລ້ວ ຈັກແລ້ວວ່າ ຄັນເພິ່ນວ່າ. ຫຍ້າຍອບ ຫຍ້າຍຸບ ມີໝົດ ຄົບໝົດເລີຍນີ້. ປະສົມເອງບໍ່ນະຫະ? ໃຜບອກເຈົ້າໃຫ້ເຮັດອັນນັ້ນ? ອັນໃດ? ເອົາຢານະ. ຮະ? ຢານະ ໃຜມາໃຫ້ປະສົມຫາເອົາເອງບໍ່? ເຂົາບອກແລ້ວຫາເອົາເອງບໍ່ນະຫະ? ອັນໃດ? ຮາກໄມ້ນະ. ເອີ ເຂົາບອກໃຫ້ເຮົາກໍຫາເອງເອົາ. ຫາເອງນຳ ປະສົມເອງ. ປະດົງແດງ ແລ້ວກໍປະດົງອັນນັ້ນ ຄອ. ເອີ ປະດົງຄໍ ປະດົງງໍ. ເອີ ບໍ່ມີວ່າປະດົງ ປະດົງລີ້ນ ແລ້ວກໍອັນກົກຫຍ້າຍຸບ ໃຫ້ເອົາເທິງຮາກມັນ. ມີໝົດທຸກຢ່າງເນາະ. ກົກຫຍ້າຍຸບ ຈັ່ງວ່າຫາກະແວບນີ້ ວ່າຕະກີ້ ໂອ້ຍ ມັນບໍ່ເຫັນດອກ ອັນແບບເອັນແບບກາກຊາກອັນນີ້ນະ. ບໍ່ໄດ້ລືມຫຍັງບໍ່ນີ້? ບໍ່ ບໍ່ ບໍ່ນະ. ພ້ອມຍັງ? ລືມແຕ່ຮອຍຫັ້ນແຫຼະ. ພ້ອມຍັງ? ຮະ? ພ້ອມຊິໄປຍັງ? ໃຜ? ຊິໄປແລ້ວບໍ່? ເອີ ຫອຍໃສ ໃສຫອຍ? ຮະ? ຫອຍຫຍັງ? ແມ່ນຫຍັງ? ຄືວ່າລືມຫອຍ? ຫອຍຫຍັງ? ຄືວ່າລືມບັກຫອຍຫວາ? ບໍ່ນາ. ເອີ ວ່າລືມບັກຫອຍຫວາ? ລືມຫອຍຫວາ? ລືມແຕ່ຫອຍຫັ້ນແຫຼະ ປະໄວ້ນີ້ຫອຍນັ້ນ ຫອຍເຮົາຢຽບ. ເອີ ໂອ້ຍ ເວົ້າຫຍັງເຮົາກໍບໍ່ເຂົ້າໃຈ ນຶກວ່າລືມບັກຫອຍຕົ້ມກິນຢູ່ດອກ. ບັກຫອຍກີ້ກໍບໍ່ມີ ບັກຫອຍເດືອກໍບໍ່ມີດອກ. ອ່ະ ຄລິບນີ້ກໍໂຈະຊ່ຳນີ້ພີ່ນ້ອງ. ມື້ນີ້ກໍຊິໄປຫາແມ່ໃຫຍ່ຫ່ຽວ ເພິ່ນມີຂອງຝາກ ມີໜໍ່ໄມ້ ແລ້ວກໍມີໝາກໄຜ່ພີ່ນ້ອງ ແລ້ວກໍໝາກແງວ ໄປຝາກຜູ້ສາວເພິ່ນ. ຖ້າໄປກໍຕ້ອງມີຂອງຝາກ ຖ້າບໍ່ມີ ບໍ່ ຄັນບໍ່ມີຂອງຝາກນີ້ບໍ່ໄດ້ບໍ່? ເປັນບໍ່ໄດ້ ໂອ້ ບໍ່ ເມືອໜອມແລ້ວກໍຈັກຍອດ ບໍ່? ຄັນບໍ່ມີຂອງຝາກໄປຫາແມ່ໃຫຍ່ຫ່ຽວນີ້ ໂອ້ ມັນທຳພໍດີ ມັນລໍແຍ້ມໃສ່ຫູເຮົາຫັ້ນ ບໍ່ຄັກບໍ່? ຕ້ອງມີລະວ່າ ຄັນບໍ່ມີຂອງຝາກແລ້ວລະຊິເວົ້າແລ້ວລະ. ເອົາໄປໃຫ້ມັນແລ້ວ ແລ້ວກໍແລ້ວ. ອ່ະ ລຸ້ນນຳກັນພີ່ນ້ອງ ມື້ນີ້ຕ້ອງໄປເຈີກັນຢູ່ບ້ານຜູ້ສາວເພິ່ນພີ່ນ້ອງ. ອ່ະ ຊ່ຳນີ້ເດີພີ່ນ້ອງເດີ ຂອບໃຈຫຼາຍໆ ເພິ່ນໄດ້ເບິ່ງຮັບຊົມຢູ່ ກັບຄລິບນີ້ກໍໂຈະຊ່ຳນີ້ພີ່ນ້ອງ ບາຍບາຍ.